ຫຼັງຈາກທີ່ບ່າວດຳເຂົ້າໄປເຮັດວຽກເຮັດງານຢູ່ທາງຝັ່ງໄທໄດ້ເກືອບ 2 ປີເນາະພີ່ນ້ອງ, ມື້ນີ້ເປັນມື້ທີ່ຄົບ 1 ເດືອນພໍດີ ຫຼັງຈາກທີ່ບ່າວດຳໄດ້ກັບມາຢູ່ບ້ານຂອງບ່າວດຳເນາະ ກໍຄືທາງຝັ່ງລາວ. ດຽວຊິເປັນແນວໃດເນາະ ຊິມາເລົ່າສູ່ຟັງໃນ EP ນີ້. ສະບາຍດີ ສະບາຍດີ ແລະ ສະຫວັດດີບັນດາພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນອີກຕື່ມເຊັ່ນເກົ່າເຊັ່ນເຄີຍເນາະ. ກະມື້ນີ້ເປັນມື້ທີ່ວ່າຄົບ 1 ເດືອນພໍດີເນາະ ຫຼັງຈາກທີ່ເຮົາເດີນທາງກັບມາຈາກການໄປເຮັດວຽກເຮັດງານຢູ່ທາງຝັ່ງໄທເນາະ. ກະ 1 ເດືອນພໍດີ 1 ເດືອນເຕັມໆເນາະ. ເຮົາກັບຈາກທາງຝັ່ງໄທວັນທີ 1 ເນາະ. ຕອນນີ້ກະວັນທີ 30 ເນາະ ກະພໍດີຄົບ 1 ເດືອນເນາະ. ກະຊິມາເລົ່າສູ່ທຸກຄົນຟັງວ່າເປັນແນວໃດເນາະ ຫຼັງຈາກທີ່ກັບມາບ້ານ 1 ເດືອນແລກເນາະ. ເລື່ອງທຳອິດເນາະ ກໍຄືເລື່ອງຂອງຄວາມຮູ້ສຶກພີ່ນ້ອງເນາະ ກໍຄືຫຼັງຈາກທີ່ເຮົາໄດ້ກັບມາຢູ່ບ້ານຢູ່ຊ່ອງຂອງເຮົາເນາະ ກໍຄືມີຄວາມສຸກເນາະພີ່ນ້ອງເນາະ ທີ່ວ່າໄດ້ໃຊ້ເວລາຢູ່ກັບຄອບກັບຄົວເນາະ ໄດ້ເຫັນບັນຍາກາດໃນຫຼາຍໆສິ່ງຫຼາຍໆຢ່າງທີ່ເຮົາຄິດຮອດເນາະ. ເວລາຕື່ນເຊົ້າຂຶ້ນມາ ກໍຄືໄດ້ເຫັນທົ່ງນາ ເຫັນວິຖີຊີວິດທີ່ລຽບງ່າຍ ທີ່ເຮົາຄິດຮອດຄິດເຖິງ ໃນສະຕາຍລາວໆ ໃນສະຕາຍຂອງບ້ານເຮົາເນາະ ທີ່ວ່າເປັນເຂດບ້ານນອກບ້ານນາ. ໂລ່ງໃຈທຸກໆຄັ້ງພີ່ນ້ອງ ທີ່ວ່າໄດ້ຕື່ນເຊົ້າມາໃນທຸກໆມື້ເນາະ. ເຊິ່ງເວລາຢູ່ບ້ານເຮົານະ ມັນບໍ່ຕ້ອງເລັ່ງລີບ ບໍ່ຕ້ອງໄປຮີບໄປຟ້າວ ຄືຈັ່ງຢູ່ເມືອງໃຫຍ່ເນາະ. ອັນນີ້ຄືເລື່ອງຂອງຄວາມຮູ້ສຶກເນາະພີ່ນ້ອງເນາະ. ຕໍ່ມາເລື່ອງທີສອງ ເປັນເລື່ອງຂອງຄວາມແຕກຕ່າງລະຫວ່າງຕອນຢູ່ໄທກັບຕອນຢູ່ທາງຝັ່ງລາວເນາະ. ກະແນ່ນອນເນາະ ຕອນຢູ່ທາງຝັ່ງໄທ ຄືດ້ວຍຄວາມທີ່ວ່າພວກເຮົາເຂົ້າໄປເຮັດວຽກເຮັດງານເນາະ ທຸກໆມື້ ພວກເຮົາກໍຄືຈະຕ້ອງຕື່ນແຕ່ເຊົ້າໄປເຮັດວຽກເຮັດງານເນາະ. ເຊິ່ງຕອນຢູ່ທາງຝັ່ງໄທເນາະ ຄ່ອນຂ້າງຈະຕ້ອງເລັ່ງລີບ ທຸກສິ່ງທຸກຢ່າງຄືຈະຕ້ອງເປະຕາມໂມງຕາມເວລາເນາະ. ຮອດໂມງເຂົ້າກໍຄືຕ້ອງໄດ້ເຂົ້າ ບໍ່ຮອດໂມງກັບກໍຄືບໍ່ໄດ້ກັບນະເນາະ. ຄືທຸກສິ່ງທຸກຢ່າງກໍຄືເປັນໄປຕາມລະບົບ ເປັນໄປຕາມໂມງຕາມເວລາເນາະ. ເວລາເລັ່ງລີບກໍເລັ່ງລີບແທ້ໆ ເວລາທີ່ວ່າບໍ່ເລັ່ງລີບກໍຄືບໍ່ເລັ່ງລີບເນາະ. ແຕ່ສິ່ງທີ່ຕາມມາເນາະ ກັບຄວາມເລັ່ງລີບ ກັບເວລາທີ່ຈະຕ້ອງຕົງເປະເປະເປະເນາະ ກໍຄືລາຍໄດ້ທີ່ມັນສູງເນາະ ກັບວຽກທີ່ເຮົາເຮັດ ກັບເວລາທີ່ພວກເຮົາປະຕິບັດໄດ້ຫັ້ນເນາະ. ເຊິ່ງຫຼາຍໆສິ່ງຫຼາຍໆຢ່າງເນາະ ມັນກະມີທັງຂໍ້ດີ ແລະກະຂໍ້ແຕກຕ່າງກັນເນາະ. ເຊິ່ງຢູ່ທາງຝັ່ງໄທກໍເປັນອີກແບບໜຶ່ງ ຢູ່ທາງຝັ່ງລາວກໍດີອີກແບບໜຶ່ງຫັ້ນນະເນາະ. ຄືມັນບໍ່ມີຕົວໃດດີກວ່າຕົວໃດເນາະ ແລ້ວແຕ່ຊ່ວງເວລາແຕ່ລະສະຖານະການທີ່ເຮົາຢູ່ ເຮົາເຈີ ເຮົາພົບເນາະ. ແລ້ວບັດນີ້ ຫຼັງຈາກກັບບ້ານມາໄດ້ 1 ເດືອນ ເຮົາໄດ້ເຮັດແມ່ນຫຍັງແດ່ເນາະ? ຄືຕັ້ງແຕ່ກັບບ້ານມາເນາະ ໃນ 1 ເດືອນນີ້ກໍຄືຍັງບໍ່ທັນໄດ້ເຮັດແມ່ນຫຍັງເປັນຊິ້ນເປັນອັນເນາະ. ກໍຄືຊ່ວງເວລາ 1 ເດືອນນີ້ນະ ເປັນຊ່ວງເວລາທີ່ວ່າແບບເຮົາໄດ້ກັບມາສຳຜັດຄວາມຮູ້ສຶກເກົ່າໆນະ ໄດ້ພົບໝູ່ເພື່ອນຝູງສະຫາຍເນາະ ໄດ້ຊ່ອຍວຽກຊ່ອຍງານຄອບຄົວເນາະ. ຄືມັນເປັນຊ່ວງທີ່ວ່າເຮັດໃຫ້ເຮົາຮູ້ສຶກວ່າເຮົາໄດ້ພັກຜ່ອນອີ່ຫຼີເນາະ ຫຼັງຈາກທີ່ວ່າເຮົາເຮັດວຽກເຮັດງານຢູ່ທາງຝັ່ງໄທມາເກືອບໆ 2 ປີເນາະ. ກະໃນຊ່ວງ 1 ເດືອນນີ້ກໍຄືເປັນຊ່ວງເວລາພັກຜ່ອນຂອງພວກເຮົາເນາະ. ຄື 1 ເດືອນ ແລ້ວກໍເລີ່ມຄິດຕໍ່ວ່າເຮົາຊິເຮັດແມ່ນຫຍັງນະ ຊິໄປແນວໃດ ອັນໃດຄວນເຮັດດີ ອັນໃດຊິບໍ່ເຮັດດີເນາະ. ກໍຫຼາຍໆສິ່ງຫຼາຍໆຢ່າງກໍຄືເລີ່ມຄິດ ເລີ່ມຊອກຫາແນວທາງຢູ່ໃນຊ່ວງນີ້ເນາະ. ແລ້ວກໍຕໍ່ມາເນາະ ກໍຄືເປັນສິ່ງທີ່ເຮົາເຈີຢູ່ທາງຝັ່ງລາວເນາະ ກໍຄືເວົ້າງ່າຍໆ ກໍຄືເປັນບັນຫາທີ່ເຮົາເຈີຢູ່ທາງຝັ່ງບ້ານເຮົາເນາະ ພີ່ນ້ອງເນາະ. ກໍຄືແນ່ນອນເນາະ ການທີ່ພວກເຮົາກັບມາຢູ່ບ້ານ ໂດຍທີ່ວ່າພວກເຮົາບໍ່ມີວຽກເຮັດ ບໍ່ມີງານທຳເນາະ ກໍຄືອັນທີໜຶ່ງເລີຍກໍຄືເລື່ອງຂອງລາຍໄດ້ເນາະພີ່ນ້ອງເນາະ ຄືລາຍໄດ້ພວກເຮົາຫາຍໄປ ຈາກຕອນທີ່ວ່າພວກເຮົາເຮັດງານປະຈຳ ຕອນທີ່ວ່າພວກເຮົາເຮັດງານປະຈຳຢູ່ທາງຝັ່ງໄທເນາະ ກໍຄືພວກເຮົາຊິມີລາຍໄດ້ເຂົ້າມາທຸກເດືອນ ທຸກເດືອນ ທຸກເດືອນ ແຕ່ວ່າຫຼັງຈາກທີ່ກັບມາເນາະ ຢູ່ທາງບ້ານເຮົາກໍຄືວຽກງານຕ່າງໆ ສ່ວນຫຼາຍກໍຄືຊິເປັນວຽກຂອງຕົວເອງເນາະ ເຮົາເຮັດກໍເປັນວຽກເຮົາ ບໍ່ມີຜູ້ມາຈ່າຍລາຍໄດ້ ບໍ່ມີຜູ້ມາຈ່າຍເງິນເດືອນໃຫ້ພວກເຮົາເນາະ ບາງຄັ້ງດ້ວຍຄວາມທີ່ວ່າເຮົາຢູ່ທາງຝັ່ງລາວເນາະ ຫຼາຍໆສິ່ງຫຼາຍໆຢ່າງມັນບໍ່ໄດ້ສະດວກສະບາຍຄືຈັ່ງຢູ່ທາງຝັ່ງໄທເນາະ ຢູ່ບ້ານຂອງບ່າວດຳ ມັນບໍ່ມີຮ້ານສະດວກຊື້ຄືຈັ່ງເຊເວັ່ນ ເວລາຊິອອກໄປໃສຊິກະໄປຍາກມາຍາກເນາະ ອິນເຕີເນັດກະຂ້ອນຂ້າງຊິຊ້າ ບາງມື້ກະມີ ບາງມື້ກະບໍ່ມີ ບາງມື້ກະຫຼິ້ນໄດ້ ບາງມື້ກະຫຼິ້ນບໍ່ໄດ້ຊີ້ນະເນາະ ແລ້ວກະອີກຫຼາຍໆສິ່ງຫຼາຍໆຢ່າງເນາະ ບາງຄັ້ງມັນກະເຮັດໃຫ້ເຮົາແບບຄິດຮອດຄິດເຖິງຄວາມສະດວກສະບາຍ ຕອນທີ່ວ່າເຮົາໄປເຮັດວຽກເຮັດງານຢູ່ທາງຝັ່ງໄທເນາະ ຄືຢູ່ທາງຝັ່ງໄທນີ້ ພໍແຕ່ເລີກວຽກເລີກງານມານີ້ ເຮົາຢາກກິນແມ່ນຫຍັງກະອອກຈາກຫ້ອງໄປປຶບ ເຈີເລີຍຢູ່ໜ້າທາງ ອອກໄປພໍ້ເຊເວັ່ນ ຄືແບບມີທຸກສິ່ງທຸກຢ່າງທີ່ເຮົາຢາກໄດ້ເນາະ ແຕ່ວ່າຢູ່ທາງຝັ່ງບ້ານເຮົາເນາະ ຢູ່ທາງຝັ່ງລາວກໍຄືຫຼາຍໆສິ່ງຫຼາຍໆຢ່າງມັນບໍ່ໄດ້ອຳນວຍຄວາມສະດວກຄືຈັ່ງຊັ້ນເນາະ ແຕ່ບາງສິ່ງບາງຢ່າງທີ່ວ່າເຮົາຢາກໄດ້ ເຮົາຢາກກິນຊີ້ນະ ມັນກະຂ້ອນຂ້າງຫາຍາກ ແຕ່ໃນຄວາມຫາຍາກຂອງມັນ ມັນກະເປັນອີກຊ່ອງທາງໜຶ່ງໃນການທີ່ວ່າຊ່ອຍປະຢັດລາຍຈ່າຍຂອງພວກເຮົາເນາະ ຕອນທີ່ກັບມາຢູ່ບ້ານນີ້ໄດ້ພໍສົມຄວນເນາະ ແລ້ວກະສິ່ງໜຶ່ງເນາະ ທີ່ເຮົາໄດ້ໄປຮຽນຮູ້ຢູ່ທາງຝັ່ງໄທເນາະ ກະມີຫຼາຍໆສິ່ງຫຼາຍໆຢ່າງແຫຼະ ຄືໜຶ່ງໃນນັ້ນກະຄືເລື່ອງຂອງຄວາມຂະຫຍັນ ຄວາມອົດທົນເນາະພີ່ນ້ອງເນາະ ຄືແບບກະ ໂອ້ ຄືຊ່ວງເວລາທີ່ເຮົາມາຢູ່ບ້ານນີ້ນະ ຄືຮູ້ສຶກວ່າເວລານີ້ດົນ ດົນ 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 ກ່ອນທີ່ວ່າມັນຊິຄົບ 1 ເດືອນນະ ບໍ່ຄືຕອນທີ່ເຮົາຢູ່ທາງຝັ່ງໄທເນາະ ຕອນທີ່ພວກເຮົາຢູ່ທາງຝັ່ງໄທນີ້ແປັບດຽວ ກໍຄືວ່າເວລາຜ່ານໄປຄົບມື້ ຄົບອາທິດ ຄົບເດືອນນະ ແຕ່ວ່າເວລາກັບມາຢູ່ທາງຝັ່ງບ້ານເຮົານີ້ ໂອ້ ເວລານີ້ຄືວ່າຜ່ານໄປຊ້າ ຊ້າ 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 ຊ້າເນາະ ດ້ວຍຄວາມທີ່ວ່າຢູ່ທາງຝັ່ງພຸ້ນເຮົາມີງານປະຈຳເຮັດນະເນາະ ເວລາມັນກໍເລີຍຜ່ານໄປໄວ ເຮົາເຮັດວຽກມ່ວນກັບວຽກກັບງານກະ ເວລາມັນກໍເລີຍຜ່ານໄປໄວ ໄວ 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 ໄວເນາະ ສິ່ງທີ່ເຮົາໄດ້ຮຽນຮູ້ຈາກການໄປເຮັດວຽກເຮັດງານຢູ່ທາງຝັ່ງໄທ ກໍຄືເລື່ອງຂອງຄວາມອົດທົນ ຄວາມຂະຫຍັນເນາະ ຄືຕອນນັ້ນນີ້ຕ້ອງໄດ້ເຮັດ ຕ້ອງໄດ້ໄປເນາະ ຕົງໂມງຕົງເວລາ ແຕ່ວ່າມາຢູ່ບ້ານເຮົາມັນ ຮູບແບບມັນປ່ຽນໄປນະ ຄືຢາກເຮັດກໍເຮັດ ບໍ່ຢາກເຮັດກໍບໍ່ເຮັດເນາະ ຕອນເຮົາກັບມາຢູ່ບ້ານນີ້ ຮູ້ສຶກເລີຍເນາະວ່າເຮົາຂີ້ຄ້ານຂຶ້ນຫຼາຍ ຕ່າງຈາກຢູ່ເມືອງໄທທີ່ສຸດເນາະ ຢູ່ໄທນີ້ ໂອ້ໂທ້ ເໝືອນກັບວ່າເຮົາເປັນຜູ້ຂະຫຍັນແທ້ວະເນາະ ຄືທຸກໆມື້ກໍຄືຕື່ນແຕ່ເຊົ້າໄປວຽກເນາະ ແຕ່ວ່າຢູ່ບ້ານເຮົານີ້ ມື້ໃດກະຢາກຕື່ນຍາມໃດກະຕື່ນຊີ້ນະ ບາງມື້ກະ 6 ໂມງ 7 ໂມງຈັ່ງຕື່ນ ຕອນຢູ່ທາງຝັ່ງໄທ ຕອນທີ່ພວກເຮົາເຮັດງານກໍຄືນະ ຖ້າຫາກເປັນຕອນເຊົ້າກໍຄື 4 ໂມງເນາະ ຄືຕ້ອງໄດ້ຕື່ນລະເນາະ ແລ້ວກະການທີ່ວ່າພວກເຮົາໄດ້ໄປເຮັດວຽກຢູ່ທາງຝັ່ງໄທນະ ມັນກະເຮັດໃຫ້ພວກເຮົາແບບຮູ້ສຶກ ແລ້ວກະຮູ້ຄຸນຄ່າຂອງບ້ານເກີດຂອງພວກເຮົາເນາະ ຄືແບບສຳລັບຜູ້ໃດທີ່ບໍ່ໄດ້ອອກຈາກບ້ານໄປໄກໆ ເປັນເວລາດົນໆ ກໍອາດຊິຍັງບໍ່ເຂົ້າໃຈໃນສິ່ງທີ່ບ່າວດຳເວົ້ານີ້ເນາະ ແຕ່ວ່າສຳລັບຜູ້ທີ່ວ່າມີຄອບມີຄົວທີ່ອົບອຸ່ນຢູ່ທາງບ້ານລໍຖ້າ ແລະ ຕ້ອງອອກຈາກບ້ານໄປເຮັດວຽກເຮັດງານຢູ່ບ່ອນອື່ນໄກໆ ກະຊິເຂົ້າໃຈເນາະວ່າ ເວ ເວລາທີ່ເຮົາອອກຈາກບ້ານ ມັນເປັນເວລາທີ່ເຮັດໃຫ້ພວກເຮົາເຫັນຄຸນຄ່າຂອງບ້ານເກີດເຮົາໄດ້ຫຼາຍທີ່ສຸດ, ເຫັນຄຸນຄ່າຂອງຄອບຄົວທີ່ອົບອຸ່ນຂອງເຮົາໄດ້ຫຼາຍທີ່ສຸດເນາະ. ກະປະມານນັ້ນເນາະ. ແລ້ວກະຕອນນີ້ກໍຄືພວກເຮົາກະຄິດວາງແຜນວ່າພວກເຮົາຊິເຮັດແນວໃດເນາະ ໃນອະນາຄົດຕໍ່ໄປ. ຄືຫຼັກໆກໍຄືເລື່ອງຂອງການໃຊ້ຈ່າຍເງິນເນາະພີ່ນ້ອງເນາະ, ຄືຕ້ອງໄດ້ວາງແຜນໃໝ່ ຮື້ຟື້ນໃໝ່ໝົດເລີຍເນາະ. ເພາະວ່າຢູ່ທາງຝັ່ງລາວເນາະ ຄ່າໃຊ້ຈ່າຍ ຄ່າຄອງຊີບນີ້ກໍຄ່ອນຂ້າງຈະສູງຫຼາຍໃນບາງຢ່າງເນາະ, ໂດຍສະເພາະກໍຄືສິນຄ້າບໍລິໂພກ ອຸປະໂພກນີ້ແຫຼະເນາະ ທີ່ນຳເຂົ້າມາຈາກທາງຝັ່ງໄທເນາະ ລາຄາກໍຄ່ອນຂ້າງສູງ. ແຕ່ວ່າບາງສິ່ງບາງຢ່າງຢູ່ທາງຝັ່ງບ້ານເຮົານີ້ກໍຄ່ອນຂ້າງຈະໂອເຄເນາະ, ລາຄາຖືກກວ່າ ດີກວ່າຢູ່ທາງຝັ່ງໄທໜ້ອຍໜຶ່ງເນາະ, ຢ່າງເຊັ່ນຄ່ານ້ຳ ຄ່າໄຟເນາະ. ໃນມຸມມອງຂອງບ່າວດຳກໍຄືລາຄາຍັງຄ່ອນຂ້າງຈະຕ່ຳກວ່າຢູ່ທາງຝັ່ງໄທຢູ່ພໍສົມຄວນເນາະ. ອັນນີ້ກໍຄືເປັນສິ່ງທີ່ພວກເຮົາຈະຕ້ອງໄດ້ຄິດໃໝ່ ແລ້ວກະກຽມເນາະ ວາງແຜນໃໝ່ເພື່ອຮັບມືກັບສິ່ງທີ່ມັນຊິເກີດຂຶ້ນນີ້ນະເນາະ. ກະປະມານນີ້ເນາະ ສຳລັບ EP ນີ້ກໍໄດ້ເນາະ. ກະສຸດທ້າຍກະຝາກເນາະ ສົ່ງກຳລັງອົກກຳລັງໃຈໃຫ້ບັນດາພໍ່ແມ່ພີ່ນ້ອງໝົດທຸກໆທ່ານ ທີ່ວ່າກຳລັງເຮັດວຽກສູ້ງານຢູ່ໃນຕ່າງແດນເນາະ, ໂດຍສະເພາະກໍຄືພີ່ນ້ອງຊາວລາວເຮົາເນາະ ຜູ້ທີ່ວ່າກຳລັງຊິເດີນທາງໄປເຮັດວຽກເຮັດງານຢູ່ທາງຝັ່ງໄທເນາະ, ກະໃຫ້ສູ້ເຕັມທີ່ເນາະ ໃນຊ່ວງເວລາທີ່ພວກເຮົາໄປເຮັດວຽກເຮັດງານຫັ້ນ. ມັນບໍ່ສຳຄັນເນາະ ສຳລັບບ່າວດຳວ່າເຮົາຊິໄປເຮັດວຽກຢູ່ທາງຝັ່ງໄທດົນນານສ່ຳໃດ, ແຕ່ທີ່ສຳຄັນຄືເວລາທີ່ເຮົາໄປ ເຮົາຕັ້ງໃຈເຮັດວຽກ ເຮົາຕັ້ງໃຈເກັບກ່ຽວປະສົບການຈາກທາງຝັ່ງໄທເນາະ. ສິ່ງດີໆທີ່ເຮົາສາມາດຮຽນຮູ້ໄດ້ຈາກທາງຝັ່ງໄທນີ້ ມັນມີແມ່ນຫຍັງແດ່ເນາະ. ອັນນັ້ນຄືສິ່ງທີ່ບ່າວດຳວ່າມັນເປັນສິ່ງສຳຄັນກວ່າໄລຍະເວລາທີ່ເຮົາໄປຢູ່ເນາະ, ກໍຄືເຮົາຕັ້ງໃຈຊິຮຽນຮູ້ສິ່ງດີໆ ສິ່ງທີ່ມັນເປັນປະໂຫຍດຢູ່ບ້ານຂອງປະເທດທີ່ວ່າເພິ່ນຈະເລີນ ເພິ່ນດີກວ່າເຮົາຫັ້ນໄດ້ຫຼາຍໜ້ອຍສ່ຳໃດເນາະ. ອັນນີ້ຄືສິ່ງທີ່ບ່າວດຳຢາກຝາກເຖິງບັນດາພໍ່ແມ່ພີ່ນ້ອງແຮງງານລາວທີ່ວ່າກຳລັງຊິເຂົ້າໄປເຮັດວຽກເຮັດງານຢູ່ທາງຝັ່ງໄທເນາະ. ກໍຝາກເປັນກຳລັງອົກກຳລັງໃຈໃຫ້ບັນດາພໍ່ແມ່ພີ່ນ້ອງໝົດທຸກຄົນທີ່ວ່າກຳລັງສູ້ການສູ້ງານຢູ່ໃນຕ່າງແດນເນາະ. ກະສຳລັບ EP ນີ້ກະຂໍຕົວລາໄປແລ້ວເນາະ, ໄວ້ພົບກັນໃໝ່ໃນ EP ຕໍ່ໄປ. ສຸດທ້າຍກໍຄືບໍ່ວ່າເຮົາຊິຢູ່ໃສເນາະ ທຸກສິ່ງທຸກຢ່າງຄືດີຄືກັນໝົດ, ແລ້ວແຕ່ວ່າມັນຊິຕອບສະໜອງໃຫ້ກັບເຮົາໄດ້ດີສ່ຳໃດໃນຊ່ວງເວລານັ້ນໆເນາະ. ຕອນທີ່ເຮົາຢູ່ທາງຝັ່ງໄທ ວຽກງານທີ່ເຮົາເຮັດຢູ່ພຸ້ນກໍຄືດີທີ່ສຸດ, ແຕ່ຕອນທີ່ເຮົາກັບມາຢູ່ບ້ານທາງຝັ່ງລາວ ກໍຄືບ້ານເຮົາມັນກໍຄືດີທີ່ສຸດເນາະ, ຢູ່ໃສກໍບໍ່ຄືບ້ານເຮົານະ ຕອນເວລາທີ່ເຮົາກັບມາບ້ານເນາະພີ່ນ້ອງເນາະ. ກະສຳລັບ EP ນີ້ຂໍຕົວລາໄປແລ້ວເນາະ, ພົບກັນໃໝ່ໃນ EP ຕໍ່ໄປ. ສະບາຍດີ.